ການແຂ່ງຂັນສ້າງລະບົບອັດຕະໂນມັດດ້ວຍ AI ຢູ່ເທິງລົດໄຟ 2026 ຈະຈັດຂຶ້ນຢູ່ລາວເປັນຄັ້ງທຳອິດໃນວັນທີ 17 ມັງກອນ 2026 ນີ້ ເພື່ອຊິງເງິນລາງວັນລວມ 45 ລ້ານກີບ, ຈັດຂຶ້ນໂດຍບໍລິສັດ ລາລີເຈນ ຈອນ ສະໂຕກເກີ AI ສະຕູດິໂອ. ໂຄງການນີ້ລວມມີສາມກິດຈະກຳ ໄດ້ແກ່ ການແຂ່ງຂັນສ້າງລະບົບອັດຕະໂນມັດດ້ວຍ AI, ການຝຶກອົບຮົມນຳໃຊ້ລະບົບອັດຕະໂນມັດດ້ວຍ AI ແລະ ການຮ່ວມມືກັບສະຖາບັນການສຶກສາຕ່າງໆ, ໂດຍເປີດໂອກາດໃຫ້ທຸກຄົນ, ໂດຍສະເພາະນັກສຶກສາ ແລະ ພະນັກງານ ໄດ້ພັດທະນາທັກສະດ້ານເຕັກນິກໃນການນຳໃຊ້ AI Automation ດ້ວຍເຄື່ອງມື N8N ເພື່ອສ້າງຊຸມຊົນ AI Automation ທີ່ເຂັ້ມແຂງໃນລາວ ແລະ ເພື່ອຄົ້ນຫາບຸກຄະລາກອນທີ່ມີທັກສະສູງ ເພື່ອຂັບເຄື່ອນການພັດທະນາປະເທດ. ໂດຍຫົກທີມສຸດທ້າຍທີ່ຜ່ານເຂົ້າຮອບການແຂ່ງຂັນຄັ້ງນີ້ຄື ທີມ M, ທີມ Page 7, ທີມ Hack a Bot, The Nerd Reunion, Unitel IT ແລະ ທີມ FIA. ທັງໝົດຫົກທີມຈະເດີນທາງດ້ວຍລົດໄຟຈາກນະຄອນຫຼວງວຽງຈັນໄປແຂວງຫຼວງພະບາງເປັນເວລາ 3 ຊົ່ວໂມງ ເພື່ອສ້າງລະບົບການເຮັດວຽກໂດຍນຳໃຊ້ເຄື່ອງມື N8N AI Automation ຢູ່ເທິງລົດໄຟ. ທີມໃດຊະນະແມ່ນຈະປະກາດຜົນໃນວັນທີ 17 ມັງກອນນີ້.